ຮົາ. ສຸ ບອຍ ພວກນ້ອງຄືວ່າພາກັນມານັ່ງຢູ່ນີ້ ຄືບໍ່ພາກັນໄປຫຼິ້ນນຳໝູ່? ພວກນ້ອງເບິ່ງບໍ່ເຫັນ ຄືຊິຫຼິ້ນນຳບໍ່ໄດ້ດອກ. ໂອ້ຍ ຢ່າວ່າຊັ້ນແໝ. ເຖິງແມ່ນພວກນ້ອງສອງຄົນຊິເບິ່ງບໍ່ເຫັນ ແຕ່ອ້າຍກໍເຊື່ອວ່າພວກນ້ອງສອງຄົນນີ້ສາມາດເຮັດອີ່ຫຍັງຫຼາຍໆຢ່າງໄດ້ໃດ໋. ແມ່ນບໍ່ອ້າຍ? ແມ່ນໆ ຄົນເຮົາທຸກຄົນແມ່ນຈະມີຄວາມສາມາດ ແລະ ມີຄວາມເກັ່ງຢູ່ໃນໂຕຂອງໃຜລາວ. ດັ່ງນັ້ນ ມື້ນີ້ລາຍການບ້ານຂອງຂ້ອຍຈະພາພວກນ້ອງໄປເບິ່ງວ່າ ໝູ່ເພື່ອນຂອງພວກເຮົາຢູ່ໃນບ້ານຂອງຂ້ອຍ ເຂົາເຈົ້າເຮັດຫຍັງໄດ້ແດ່ ໂດຍສະເພາະກໍແມ່ນມີຄວາມສາມາດ ແລະ ກໍມີນ້ຳໃຈຄືແນວໃດ. ສະນັ້ນພວກເຮົາໄປຮັບຊົມພ້ອມໆກັນເລີຍ. ໄປກັນເລີຍ. ຕອນແສງວິເສດ. ວ້າວ ຄຳ ແພງ ຄືຟ້ອນງາມແທ້ ໃຫ້ເອື້ອຍຊ້າງຟ້ອນນຳແດ່. ຮິຮິ ມາ ມາ ເອື້ອຍຊ້າງ ມາຟ້ອນນຳກັນ. ແມ່ນສຽງຫຍັງນໍ ຄືບໍ່ແຊວໆຢູ່ທາງນັ້ນນະ? ໄປຫຼານໆ ໄປເບິ່ງນຳແມ່ຕູ້ໄປ. ອ້າວ ຄວາຍນ້ອຍ ໄປໃສຂອງລາວຫັ້ນນະ? ເອ ນັ້ນແມ່ນຄວາຍນ້ອຍຕົວະຫັ້ນ. ຄວາຍນ້ອຍ ເປັນຫຍັງຄືມາຢືນຢູ່ນີ້ຄົນດຽວລະ? ຫຼານຢາກຟ້ອນຄືໝູ່ນະແມ່ຕູ້ ແຕ່ຫຼານຟ້ອນບໍ່ເປັນ. ໂອ້ ແມ່ນຫວາ? ເປັນຫຍັງຄືເວົ້າແນວນັ້ນ? ເຈົ້ານະເປັນຄົນເກັ່ງ. ແມ່ຕູ້ວ່າ ຖ້າເຈົ້າຕັ້ງໃຈເຮັດ ເຈົ້າກໍເຮັດໄດ້ຄືກັນ. ແມ່ນແທ້ຫວາແມ່ຕູ້? ແມ່ຕູ້ວ່າຫຼານເກັ່ງແທ້ຫວາ? ແມ່ນແທ້ ຈັກໜ້ອຍແມ່ຕູ້ຈະສອນໃຫ້ເດີ. ໂອ້ ແມ່ຕູ້ຊິສອນໃຫ້ເຮົາຟ້ອນຫວາ? ແມ່ນແທ້ ແຕ່ກ່ອນແມ່ຕູ້ຈະສອນໃຫ້ເຈົ້າ ແມ່ຕູ້ກໍຕ້ອງໄປເກັບຜັກກ່ອນ. ເຈົ້າ ເຈົ້າ ແມ່ຕູ້ ໄປ ດຽວຫຼານຈະໄປເກັບຜັກຊ່ວຍ. ດີຄືກັນ ໄປ ໄປ ໄປ. ຄວາຍນ້ອຍ ເອົາກະຕ່າມາໃສ່ໄວ້. ມາ ມາ ແມ່ຕູ້ຈະສອນຟ້ອນຄວາຍນ້ອຍ. ໂອ້ ຄັກຂະໜາດເລີຍ ແມ່ຕູ້ຟ້ອນງາມຂະໜາດເລີຍເນາະ. ເກັ່ງຫຼາຍ ເຫັນບໍ່ ແມ່ຕູ້ວ່າແລ້ວ ເຈົ້ານະເປັນຄົນເກັ່ງ ເຈົ້າກໍເຮັດໄດ້ຄືກັນ. ເຫັນບໍ່ຫຼານໆ ພວກຫຼານມີຄວາມສາມາດຢູ່ໃນໂຕຢູ່ແລ້ວ ຖ້າຕັ້ງໃຈເຮັດ ພວກຫຼານກໍຕ້ອງເຮັດໄດ້ຢູ່ແລ້ວ ຄືກັບຄວາຍນ້ອຍໜ້າຮັກໂຕນີ້ນີ້ແລ້ວ. ໄປໆ ຄວາຍນ້ອຍ ໄປຟ້ອນຫຼິ້ນກັບໝູ່ພຸ້ນໄປ. ໂທ້ ຄັກແທ້ຄວາຍນ້ອຍ. ມາ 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 ພວກເຮົາມາເຕັ້ນນຳກັນ. ທຸກຄົນ ໃຫ້ພວກເຮົາຟ້ອນນຳແດ່. ມາ ມາ ແກ້ວ ກໍມາຟ້ອນນຳກັນ. ນິທານເລື່ອງ ແສງວິເສດ. ເຊົ້າມື້ໜຶ່ງ ແມງຫິ່ງຫ້ອຍນ້ອຍນັ່ງເຫງົາຢູ່ເທິງໃບຫຍ້າ. ແມງເຕົ່າທອງບິນກາຍມາ ເລີຍຖາມຫິ່ງຫ້ອຍວ່າ, ຫິ່ງຫ້ອຍນ້ອຍເອີຍ, ເຈົ້າຄືເຫງົາແທ້? ໂອຍ ເຕົ່າທອງເອີຍ, ແສງວິເສດຂອງຂ້ອຍເສຍ, ເຈົ້າຊ່ວຍຂ້ອຍຊອກໄດ້ບໍ່? ໄດ້, ຂ້ອຍຈະຊ່ວຍເຈົ້າ. ແຕ່ຂ້ອຍຕ້ອງແຕ້ມປີກງາມໆໃຫ້ນ້ອງສາວຂ້ອຍກ່ອນ. ຂອບໃຈເດີ້. ໄປໆ, ເຮົາ ຮົາໄປແຕ້ມຊ່ວຍກັນ. ເມື່ອແຕ້ມປີກໃຫ້ນ້ອງສາວເຕົ່າທອງແລ້ວ, ຫິ່ງຫ້ອຍ ແລະ ເຕົ່າທອງກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານສວນດອກໄມ້, ຫິ່ງຫ້ອຍ ແລະ ເຕົ່າທອງເຫັນແມງກະເບື້ອ. ຫິ່ງຫ້ອຍນ້ອຍກໍເລີຍຖາມວ່າ, ເອື້ອຍແມງກະເບື້ອເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ. ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງເອົາໃບໝ່ອນໄປໃຫ້ບົ້ງນ້ອຍກິນກ່ອນ. ຂອບໃຈເດີ. ໄປໆ, ຊັ້ນເຮົາໄປເກືອບົ້ງຊ່ວຍກັນ. ພາຍຫຼັງເອົາໃບໝ່ອນໄປໃຫ້ບົ້ງນ້ອຍກິນ, ພວກເຂົາກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານທົ່ງນາ, ເຂົາເຈົ້າພົບແມງມ້າ. ຫິ່ງຫ້ອຍນ້ອຍເລີຍຖາມວ່າ, ແມງມ້າເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ. ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງຕຳເຂົ້າໃຫ້ແລ້ວສາກ່ອນ. ຂອບໃຈເດີ. ໄປໆ, ຊັ້ນພວກເຮົາໄປຕຳເຂົ້າຊ່ວຍກັນ. ພາຍຫຼັງທີ່ຊ່ວຍແມງມ້າຕຳເຂົ້າແລ້ວ, ພວກເຂົາກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານຕົ້ນສຳສາ, ພວກເຂົາໄດ້ພົບຈັກຈັ່ນ. ຫິ່ງຫ້ອຍນ້ອຍເລີຍຖາມວ່າ, ປ້າຈັກຈັ່ນເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ. ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງສອນຫຼານນ້ອຍຮ້ອງເພງກ່ອນ. ຂອບໃຈເດີ. ໄປໆ, ຊັ້ນພວກເຮົາໄປສອນຫຼານນ້ອຍຮ້ອງເພງຊ່ວຍກັນ. ພາຍຫຼັງທີ່ຊ່ວຍຈັກຈັ່ນສອນຫຼານຮ້ອງເພງແລ້ວ, ພວກເຂົາກໍບິນໄປຊອກແສງວິເສດຂອງຫິ່ງຫ້ອຍ. ເມື່ອບິນຜ່ານສວນອ້ອຍ, ພວກເຂົາໄດ້ພົບແມງຄາມ. ຫິ່ງຫ້ອຍນ້ອຍເລີຍຖາມວ່າ, ລຸງແມງຄາມເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ. ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງປູກອ້ອຍກ່ອນ. ຂອບໃຈເດີ. ໄປໆ, ຊັ້ນພວກເຮົາໄປປູກອ້ອຍຊ່ວຍກັນ. ພາຍຫຼັງທີ່ຊ່ວຍແມງຄາມປູກອ້ອຍແລ້ວ, ພວກເຂົາກໍບິນໄປຊອກແສງວິເສດຂອງຫິ່ງຫ້ອຍ. ເວລາຜ່ານໄປຈົນໃກ້ຄ່ຳ, ພວກເຂົາກໍຍັງຊອກແສງວິເສດບໍ່ເຫັນ. ຫິ່ງຫ້ອຍນ້ອຍໝົດຫວັງ, ນັ່ງເຫງົາ. ສັດແຕ່ລະໂຕຍິ່ງຮູ້ສຶກສົງສານ ແລະ ໄດ້ປອບໃຈຫິ່ງຫ້ອຍນ້ອຍ. ພໍແສງຕາເວັນລັບຟ້າ, ເຕົ່າທອງ, ແມງກະເບື້ອ, ແມງມ້າ, ຈັກຈັ່ນ ແລະ ແມງຄາມ ກໍພ້ອມກັນທ້ວງຂຶ້ນດ້ວຍຄວາມດີໃຈວ່າ, ຫັ້ນເດ, ແສງວິເສດຂອງເຈົ້າກັບມາແລ້ວ! ພວກເຂົາຊີ້ໃສ່ແສງນ້ອຍໆ ທີ່ຄ່ອຍໆຮຸ່ງຂຶ້ນມາຈາກໂຕຂອງຫິ່ງຫ້ອຍ. ລຸງແມງຄາມເວົ້າວ່າ, ຫິ່ງຫ້ອຍນ້ອຍເອີຍ, ແສງວິເສດບໍ່ພຽງແຕ່ຢູ່ໃນໂຕຂອງເຈົ້າເທົ່ານັ້ນ, ແສງວິເສດຂອງເຈົ້າຍັງຮຸ່ງຢູ່ໃນຫົວໃຈຂອງພວກເຮົາຕະຫຼອດໄປ. ເປັນຈັ່ງໃດຫຼານໆ, ມ່ວນບໍ່? ສຳລັບນິທານເລື່ອງແສງວິເສດ, ຢ່າລືມວ່າຫຼານໆທຸກຄົນກໍມີແສງວິເສດຢູ່ໃນໂຕຂອງຫຼານໆເດີ. ບໍ່ນ້ອງໆ? ທຸກຄົນແມ່ນມີຄວາມສາມາດ ແລະກໍມີນ້ຳໃຈຢູ່ໃນໂຕຂອງໃຜລາວ ທີ່ປຽບດັ່ງກັບແສງວິເສດທີ່ຮຸ່ງຢູ່ໃນໃຈຂອງພວກເຮົາ, ຕ່າງແຕ່ວ່າພວກເຮົາຈະຄົ້ນພົບມັນໃນຍາມໃດ. ແລະແສງວິເສດຂອງພວກນ້ອງເດ ແມ່ນຫຍັງ? ກໍຢ່າລືມສົ່ງມາບອກເອື້ອຍຕາຕ້າ ແລະແຮັບປີ້ເດີວ່າ ແສງວິເສດຂອງພວກນ້ອງແມ່ນຫຍັງ. ແມ່ນແລ້ວ, ສຳລັບມື້ນີ້ພວກເຮົາທັງສີ່ຄົນຕ້ອງຂໍລາກັນໄປກ່ອນ. ພົບກັນໃໝ່ໄດ້ໃນໂອກາດໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ ບາຍບາຍ ບາຍບາຍ.